ຂ້ອຍຢ້ານນ້ອງຂ້ອຍລົ້ມອີກ ຂ້ອຍຂີ່ຜູ້ດຽວ ຂ້ອຍຢ້ານລົງ ຕົວນັ້ນນະ ຂ້ອຍຢ້ານລົ້ມ ແລ້ວຂ້ອຍກໍເລີຍຂີ່ຄົນດຽວຂ້ອຍມາ. ແລ້ວນັ່ງ ບໍ່ໃຫ້ນັ່ງ ນ້ອງລາວຂີ່ລາວຢ້ານເນາະ. ລົ້ມອີກ ຢ້ານເຈັບ ເຈັບຄົນດຽວຂ້ອຍຢ້ານ. ບໍ່? ໂດຍ. ເປັນຫຍັງແຮງຢູ່ບໍ່ລະ? ບໍ່ ມັນເຈັບຫົວເຂົ່າໜຶ່ງຊື່. ຫົວເຂົ່າຖະຫຼອກ. ໂອ້ ຖະຫຼອກໜຶ່ງ. ຂາລົງຢູ່ໃນຫັ້ນບໍ່? ບໍ່ ພູ ຂຶ້ນພູ ໃຄແຕ່ມັນລົງຂຶ້ນພູ ມັນໄດ້ລົ້ມລົງ. ບໍ່ ມັນໄດ້ບໍ່ແຮງແດ່. ແມ່ນ ແມ່ນ ຖ້າ ໂອ້ຍ ຄັນລົ້ມລົງເນາະ ຕາຍ ເຈັບແຮງຢູ່ເນາະນາງ. ເອີ ຕັ້ງໃຈ ເອົາເມຍແລ້ວ. ອໍ ມີອ້າຍ ສອງຄົນ ມີອ້າຍຄົນໜຶ່ງ ແຕ່ວ່າເພິ່ນນະມີຄອບມີຄົວໄປແລ້ວ. ໂດຍ. ເອີ ຍັງເຫຼືອແຕ່ນ້ອງນີ້. ໂດຍ. ຢູ່ກັບແມ່ນີ້ນະ. ໂດຍ. ບັດຍາມເຈົ້າລົງໄປເຮັດວຽກເຮັດງານຢູ່ສະຫວັນນະເຂດນີ້ກໍເຫຼືອແຕ່ແມ່ເຈົ້າ. ໂດຍ ກັບພໍ່ນ້າ ກັບພໍ່ນ້ານີ້. ໂດຍ. ພໍ່ນ້ານີ້ຫາກະເອົານີ້ບໍ່? ໄດ້ 2 ເດືອນເອົາ. ໄດ້ 2 ເດືອນ ບໍ່ໄດ້ປຶກສາທາງລູກ? ບໍ່ໄດ້ບອກເລີຍນະ. ອໍ ເອົາ ວັນນີ້ເຮົາມາ ອັນນີ້ແຫຼະ. ຄືອ້າຍ ພວກອ້າຍເຫັນນັ້ນແຫຼະ. ຜິດກັນເຫັນຢູ່ ຫາກະໄດ້ 2 ເດືອນ ເນາະ ຜິດກັນແລ້ວ. ທາງອາຈານຈັກແມ່ນຈົ່ມຫຍັງບາດນີ້ ອາຈານ ຈົ່ມຫຍັງ? ຈົ່ມຫຍັງນະ? ອິນເຕີເນັດລົ້ມລະລາຍອີກແລ້ວບໍ່? ໂອ້ຍເນາະ ພີ່ນ້ອງ ກໍຊິແມ່ນແດ່ມື້ນີ້ນະ. ມື້ວານນີ້ພີ່ນ້ອງເອີຍ ມີບັນຫາຕັ້ງແຕ່ຊ່ວງເຊົ້າໆເນາະ ຫຼັງຈາກທີ່ທາງບ່າວຕູນໄດ້ຄລິບແລກຂອງມື້ວານນີ້ ທີ່ນິດ ກ່ອນນິດເພິ່ນຊິມີບັນຫາ ພໍດີເຂົ້າໄປຫາທາງຄອບຄົວຂອງສາວເພັດ ເອີ້ນສາວເພັດຊະພີ່ນ້ອງເອີຍ ສາວເພັດ ສາວປະເພດສອງນັ້ນແຫຼະ ຢູ່ບ້ານຫ້ວຍແຈ້ງເນາະ. ຫຼັງຈາກທາງບ່າວຕູນໄດ້ລົງຄລິບໂຕນັ້ນໄປແລ້ວ ກໍເຄືອຂ່າຍອິນເຕີເນັດນີ້ກໍມີບັນຫາເລີຍ ມັນບໍ່ສະຖຽນຫັ້ນນະພີ່ນ້ອງເນາະ ແລ້ວກໍມີບັນຫາຈົນມາຮອດມື້ນີ້ ຊ່ວງເຊົ້າໆນີ້ໄດ້ຢູ່ໜ້ອຍໜຶ່ງພີ່ນ້ອງ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບຂອງນ້ອງພູວົງ ແລະ ນ້ອງນາງເພິ່ນອອກໄປຊື້ເຄື່ອງວ່າຊັ້ນ ລົດມີບັນຫາ ທໍ່ ທີແລກນີ້ນ້ອງເພິ່ນເວົ້າວ່າທໍ່ຫຼຸດວ່າຊັ້ນພີ່ນ້ອງ ເພິ່ນເອີ້ນບໍ່ຖືກບໍ່ ຫຼືວ່າຈັ່ງໃດ ທາງບ່າວຕູນກໍເລີຍລົງໄປເບິ່ງ ໄປຄວຍເບິ່ງທໍ່ນັ້ນ ທໍ່ນັ້ນຍັງຢູ່ ແລ້ວບັດນີ້ລະເບິ່ງຄັກໆນັ້ນ ແມ່ນໂຊກ ໂຊກລົດມໍເຕີໄຊນີ້ຫຼຸດຫັ້ນນະພີ່ນ້ອງ ເພິ່ນຫັນບໍ່ແໜ້ນລະ ທາງບ່າວຕູນກໍໄດ້ກຳລັງຊິເຂົ້າມາຫາທາງນ້ອງເພິ່ນ ເຂົ້າມາບ້ານພີ້ແຫຼະ ແລ້ວບັດນີ້ນະ ພໍ່ເພິ່ນຢູ່ລະຫວ່າງຂົວນະ ທາງບ່າວຕູນກໍໄດ້ແວະລົງໄປຖາມນ້ອງເພິ່ນ ກໍໄດ້ຊ່ອຍພານ້ອງເພິ່ນເອົາລົດໄປຮ້ານສ້ອມແປງ ແລ້ວກໍໄປໃຫ້ຊ່າງເພິ່ນຫັນເຂົ້າ ກໍໄດ້ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ ພົບເຈີກັນກັບບ່າວຕູນ. ເອົາ ກໍມາຕາມສັນຍາພີ່ນ້ອງເອີຍ ທາງບ່າວຕູນກໍຊິຖືໂອກາດພາພີ່ພານ້ອງເຂົ້າໄປຖາມເບິ່ງເນາະ ຄວາມເປັນໄປເປັນມາທາງອີ່ຫຼ້າເພິ່ນເປັນຈັ່ງໃດແດ່ ຄືຈັ່ງວ່າອຸກອັ່ງເອົ້າຢູ່ໃນໃຈວ່າຊັ້ນ. ອັນນີ້ກໍບໍ່ແປກພີ່ນ້ອງເອີຍ ເພາະວ່າລູກລ້ຽງກັບພໍ່ລ້ຽງນີ້ ກັບພໍ່ນ້ານີ້ຍາກເດ້ພີ່ນ້ອງເອີຍ ເພາະວ່າມັນບໍ່ແມ່ນວ່າສາຍເລືອດເນາະ ພໍເຂົ້າໃຈເພິ່ນຢູ່. ເຫັນທາງນ້ອງເພິ່ນເວົ້າມື້ນັ້ນນະ ກໍວ່າພໍ່ໃໝ່ນີ້ທີ່ເອົາຢູ່ ແມ່ລາວເອົານະ ຫາກະໄດ້ 2 ເດືອນໜ້ອຍໆວ່າຊັ້ນເນາະ ຫາກະໄດ້ 2 ເດືອນປາຍໆຫັ້ນນະ ມັນລົດຈັກຊິວ່າຈັ່ງໃດ. ເອົາ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປຖາມເບິ່ງອີກສັກຄັ້ງໜຶ່ງ. ນັ້ນກະຄອບຄົວຂອງນ້ອງເພິ່ນກະບໍ່ໄດ້ວ່າເປັນຄົນຮັ່ງຄົນມີດອກພີ່ນ້ອງ ກະຫາເຊົ້າກິນຄ່ຳຄືກັນເນາະ ນ້ອງນາງ ນ້ອງຄຳ ນ້ອງວົງ ພີ່ນ້ອງເນາະ ແຕ່ບ່າວຕູນເອີ້ນນ້ອງພູວົງ ສາມພີ່ນ້ອງເພິ່ນກະທຸກຍາກພີ່ນ້ອງເອີຍ ເຮືອນຊານລານແປ້ນກະຄືເຫັນນັ້ນແຫຼະ ເພື່ອຊິໄດ້ຫັ້ນນະເນາະ. ນ້ອງເພິ່ນກະລົງໄປເຮັດງານເຮັດການຢູ່ແຂວງສະຫວັນນະເຂດ ຢູ່ພຸ້ນແຫຼະ ລົງໄປທຳງານເດືອນໜຶ່ງກະບໍ່ກີ່ລ້ານດອກພີ່ນ້ອງ ລ້ານສອງລ້ານນີ້ແຫຼະ ກະບໍ່ແພງເນາະ ກະໄຄກວ່າຢູ່ຊື່ໆ ນ້ອງເພິ່ນກະຄົນສູ້ຊີວິດຢູ່ເນາະ. ແຕ່ວ່າພີ່ນ້ອງ ບັງໜຶ່ງນີ້ໄດ້ຍິນວ່າລຸງເຮີມເຂົ້າມານຳດັງ ເຂົ້າມາທີຫຼັງບ່າວຕູນ ເພາະວ່າລົດລົ້ມວ່າຊັ້ນ. ອ້າວ ຈັກເປັນຈັ່ງໃດອີກແນ່ບາດນີ້ ເປັນໜັກຢູ່ບໍ່ ຫຼືວ່າຈັ່ງໃດ? ປ່ຽນຊົກໃຫ້ແລ້ວ ຫັນຊົກໃຫ້ແໜ້ນແລ້ວ ຂີ່ເຂົ້າມາ ເພາະວ່າລົດລົ້ມອີກຊ້ຳ. ໂອ້ ເພິ່ນນີ້ກໍໄດ້ເນາະ. ເອົາ ດຽວພາພີ່ພານ້ອງໄປເບິ່ງໄປຊົມນຳກັນ ທັງນ້ອງເພິ່ນເປັນຈັ່ງໃດແດ່ ພີ່ນ້ອງເອີຍ. ມື້ນີ້ກໍເປັນອີກມື້ໜຶ່ງຮ້ອນແທ້ໆເນາະ ອາກາດອົບເອົ້າ ພີ່ນ້ອງເອີຍ. ເດືອນເພິ່ນໄດ້ເດ້ເນາະ ເດືອນເມສາຍົນ ພີ່ນ້ອງ ສົງການຮອດແລ້ວ ພີ່ນ້ອງ. ບ່າວຕູນກໍຈັກຊິໄປທາງໃດ ຢາກພາລູກພາເມຍໄປທ່ຽວທາງອື່ນ ກໍດ້ວຍຄວາມໄປຍາກລຳບາກ ຍານພາຫະນະເຮົາກໍມັນບໍ່ມີເນາະ ລົດຈັກນີ້ກໍ ໂອ້ຍ ພີ່ນ້ອງ ດູໂຕນທັງລູກທັງເມຍທັງບ່າວຕູນກໍ ເອົາ ຟັງເບິ່ງກ່ອນເນາະ. ກ່ອນອື່ນໄປຫາທາງອີ່ຫຼ້າເພິ່ນກ່ອນ ພີ່ນ້ອງເອີຍ. ໄປ ໄປ ນີ້ທາງນ້ອງຄຳເນາະ ມາເອົາສາດວ່າຊັ້ນ. ຢືມເອົາບໍ່? ຢືມຂອງຫຼານ. ໂດຍ. ເອົາ ສະບາຍດີລະ. ໂດຍ ໂດຍ. ເອົາ ດຽວໄປຖ້າເດີ ດຽວອ້າຍໄປຖາມເບິ່ງທາງອີ່ຫຼ້າເພິ່ນກ່ອນເດີ. ໂດຍ ໂດຍ. ອັນນີ້ກໍເປັນທາງເຮືອນນ້ອງນາງເພິ່ນ ພີ່ນ້ອງເນາະ. ນີ້ເລີຍ ທາງນ້ອງບໍ່ ຫຼືວ່າຈັ່ງໃດ? ເອົາ ໄມ້ຕອກຂອກຕານີ້ກໍກະກຽມໄວ້ແຫຼະ ແຕ່ວ່າມັນກໍຍັງບໍ່ພໍເນາະ ຊິເຮັດເຮືອນເຮັດຊານກໍໄດ້. ດຽວໄປເບິ່ງທາງອີ່ຫຼ້າເພິ່ນກ່ອນ ເປັນຈັ່ງໃດແດ່? ໂອ້ຍ ເນາະ. ສະບາຍດີ. ໂດຍ ສະບາຍດີລະ ສະບາຍດີ. ສະບາຍດີ. ເອົາ ມາເບິ່ງກ່ອນ ເປັນຈັ່ງໃດແດ່? ຄືໄດ້ຍິນຂ່າວຈັ່ງວ່າລົດລົ້ມຊັ້ນບໍ່? ຕາຍ ຊ່າງເປັນແທ້. ເຮັດແນວໃດຈັ່ງວ່າ ອັນ ໄປຂີ່ຄືຈັ່ງວ່າໃຫ້ມັນລົ້ມຄັກແທ້? ຂີ້ຝຸ່ນເນາະ ຂີ້ຝຸ່ນ ຂີ້ຝຸ່ນ. ໂດຍ ຂ້ອຍຫາມັນແບບວ່າຂີ່ລົດບໍ່ເຕັມມັນນະ. ຂີ່ລົດບໍ່ແຂງປານໃດ. ແມ່ນ ຂີ່ລົດບໍ່ແຂງປານໃດ. ໂອ້ຍ ອັນໄປຮຽນມື້ນັ້ນນະ ໃຜສອນໃຜມື້ນະ? ອັນນີ້ສອນຜູ້ນີ້. ເຈົ້ານະສອນທັງນ້ອງນາງນີ້. ໂອ້ ເອົາລະ ນີ້ໄປນີ້ນະ. ໂດຍ ໂອ້ ຫານຂຶ້ນມານີ້ ພັດເທື່ອໄຫຼໄຄຍ້ອຍ ມັນຮ້ອນແທ້ໆເນາະ. ອາກາດອົບເອົ້າແທ້ໆ ພີ່ນ້ອງເອີຍ. ບໍ່ເຫັນທັງລຸງເຮີມ ເພາະວ່າມາວ່າ ໂດຍ ນ້ອງເພິ່ນຂີ່ເຂົ້າມາ ເພາະວ່າລົດລົ້ມວ່າຊັ້ນ. ໂດຍ ນາງຂີ່ກັບລຸງເຮີມເນາະ. ບໍ່? ໂດຍ. ເຈົ້າລະຂີ່ຜູ້ດຽວ? ຂ້ອຍຢ້ານນ້ອງຂ້ອຍລົ້ມອີກ ຂ້ອຍຂີ່ຜູ້ດຽວ ຂ້ອຍຢ້ານລົງ ຕົງນັ້ນນະ ຂ້ອຍຢ້ານລົ້ມ ແລ້ວຂ້ອຍກໍເລີຍຂີ່ຄົນດຽວຂ້ອຍມາ. ແລ້ວນັ່ງ ບໍ່ໃຫ້ນັ່ງນ້ອງລາວຂີ່ ລາວຢ້ານເນາະ. ລົ້ມອີກ ຢ້ານເຈັບ ເຈັບຄົນດຽວຂ້ອຍຢ້ານ. ບໍ່? ໂດຍ. ເປັນຫຍັງແຮງຢູ່ບໍ່ລະ? ບໍ່ ມັນເຈັບຫົວເຂົ່າໜຶ່ງຊື່. ຫົວເຂົ່າຖະຫຼອກ. ໂອ້ ຖະຫຼອກໜ້ອຍໜຶ່ງ. ຂາລົງຢູ່ໃນຫັ້ນບໍ່? ບໍ່ ພູ ຂຶ້ນພູ ໃຄແຕ່ມັນລົງຂຶ້ນພູ ມັນເລີຍລົ້ມລົງ. ບໍ່? ມັນເລີຍບໍ່ແຮງແດ່. ແມ່ນ ແມ່ນ ຂາ ໂອ້ຍ ຄັນລົ້ມລົງເນີຕາຍ ເຈັບແຮງຢູ່ເນາະນາງ. ທາງເຈົ້ານີ້ໂຊກດີໄປເນາະ. ບໍ່ໄດ້ເຈັບ ເພາະວ່າບໍ່ໄດ້ຊ້ອນມາ. ຊ້ອນຢູ່ນະ ຊ້ອນຢູ່ ຊ້ອນຕອນລົ້ມ ແຕ່ວ່າມັນຢູ່ທາງຫຼັງຂ້ອຍ ແລ້ວແບບວ່າລົ້ມຂຶ້ນພູເນາະ ມັນກໍບໍ່ເຈັບນະ. ເພາະວ່າຂ້ອຍຂຶ້ນລົດ ແຕ່ຂ້ອຍກໍເຈັບອັນນີ້. ບັດທາງອັນນ້ອງນາງເພິ່ນນີ້ບັດ ບໍ່ເຈັບ ມັນພໍໄດ້ອັນກ້າວຂາທັນຢູ່ເດ້ເນາະ. ແມ່ນ ແລ້ວກໍທັນ ຂ້ອຍລົ້ມເລີຍເນາະ. ທາງເຈົ້າພັດຈັກອັນໃດຄຶ່ງລົດ ຈັກອັນໃດຄຶ່ງຄົນທາງຫຼັງແດ່ບາດນີ້. ຄຶ່ງນ້ອງ ລົງເລີຍບາດນີ້. ໂອ້ຍເນາະ. ໂດຍ. ເອົາ ກໍດີແລ້ວ ບໍ່ເປັນຫຍັງຫຼາຍເນາະ. ບໍ່ເປັນຫຍັງ. ຖະຫຼອກໜ້ອຍໜຶ່ງວ່າຊັ້ນ. ໂດຍ. ມັນລົດ ຄຳວ່າລົງຄ້ອຍນີ້ ປາດໂທ້ເນາະ. ຄັກເລີຍ. ຄືຊິກອງກັນຢູ່ຫັ້ນແຫຼະ. ເປັນຕາເບິ່ງເລີຍນະ. ເມົາຂີ້ຝຸ່ນຊິບໍ່ ມັນບໍ່ເຫັນທາງຊິບໍ່ ຫຼືວ່າຈັ່ງໃດ? ກໍບໍ່ເນາະ. ມັນກໍເຫັນຢູ່ ແຕ່ວ່າ ເຫັນຢູ່ ແຕ່ມັນຈັກເນາະ ແບບວ່າລົງແລ້ວມັນມີຂີ້ຝຸ່ນເນາະ ແລ້ວມັນເປັນອັນນັ້ນ ແລ້ວຂ້ອຍພັດກະລິກ ແລ້ວມືມັນບໍ່ແຂງຫັ້ນນະ ຊີ້ຊະ. ອໍ ແບບວ່າ ບໍ່ທັນ ຊິເວົ້າງ່າຍໆ ກໍມັນກໍຈັງຫວະຂຶ້ນ ແມ່ນ ເນີນ ຂຶ້ນພູ ແລ້ວມັນເປັນຮ່ອງ. ແມ່ນ ມັນເປັນຮ່ອງ ລ້ຽວຊ້າຍລ້ຽວຂວາ ແລ້ວບໍ່ທັນຊ້ຳບາດນີ້ ຮຽບຮ້ອຍ. ເອີຍເນາະ ຄັກແນ່ອີ່ຫຼີ. ເຮົາກໍຍັງວ່າ ອ້າວ ປ່ຽນອັນ ໃນ ຫັ້ນ ອ້າຍເພິ່ນປ່ຽນເນາະ ຫັນຊົກອັນ ໃຫ້ຊ່າງເພິ່ນຫັນ. ໂດຍ ໂດຍ ບໍ່ເປັນຫຍັງລະ ບໍ່ເປັນຫຍັງ. ຊ່ອຍກັນໄປນີ້ແຫຼະ ເຮັດໄດ້ຊັ້ນເນາະ. ໃຜແຕ່ຍັງເຫັນພວກອ້າຍວ່າ ເຮົາກໍນັ່ງຖ້າຄືເຈົ້າ. ແຕ່ດົນແລ້ວບໍ່ ອັນທີ່ວ່າມັນຫຼຸດ? ບໍ່ ຫາກໍລົມແປັບດຽວແລ້ວ ພວກອ້າຍມາເນາະນາງ. ອໍ ລົງລົດແປັບດຽວ ພວກອ້າຍມາເລີຍ. ອ້າຍໂທມາ. ອ້າຍເຮົາໂທມາ ບໍ່? ອໍ ຊ່ວງນັ້ນນະ. ແມ່ນ ພໍດີອ້າຍໂທມາ ແລ້ວກໍເລີຍບອກອ້າຍເລີຍມາເລີຍ ອ້າຍເຄີຍກໍມາເດ້. ໂອ້. ຈັງຫວະພໍດີເນາະ. ໂດຍ. ທາງອ້າຍກໍກຳລັງຊິເຂົ້າໄປຫາ. ໂດຍ. ນັ້ນນະພີ່ນ້ອງ ເຮົາກຳລັງຄືເມືອບ້ານ ມາບ້ານພີ່ນ້ອງນາງ. ກິນໝາກມ່ວງບໍ່? ຫື? ກິນໝາກມ່ວງ. ໃຜໝາກມ່ວງມາທາງໃດນະ? ນາງໄປເອົາຊິກິນ. ບໍ່? ໂດຍ ຕຳແຈ່ວຢູ່ ກຳລັງຕຳແຈ່ວ. ໃສຕົ້ນໃດເຮີ້ຍ? ເດ້ ຢູ່ພຸ້ນ ໄປຂໍນຳເຂົານາງເນາະ. ໂດຍ ນາງໄປຂໍນຳເຂົາ ວ່າຈົ່ມວ່າຢາກແຕ່ມື້ວານນີ້ເນາະ. ຄັກເທົ່ານັ້ນແລ້ວຊະເນາະ. ໂດຍ. ເອົາ ດຽວຈັ່ງຄ່ອຍກິນດອກເຮົາ ດຽວຈັ່ງກິນນຳຫຼັງກໍໄດ້ ເພາະວ່າເຂົ້າຍັງບໍ່ທັນໄດ້ກິນຢູ່. ແມ່ນ ຍັງບໍ່ທັນກິນເຂົ້າ. ຍັງຄືກັນບໍ່ເຈົ້າກໍໄດ້? ຍັງ. ອາໂກຍ ຍັງບໍ່ ຕ້ອງກິນເຂົ້າກ່ອນແນ່ເນາະ. ຍັງບໍ່ທັນຢາກ. ຍັງບໍ່ຫິວບໍ່ດຽວນີ້ກໍໄດ້? ຍັງ. ບໍ່ວ່າແຕ່ເຊົ້າຜູ້ປ້ານກິນແລ້ວ. ກິນແຕ່ເຊົ້ານະນາງ ກິນແຕ່ຊ່ຳນີ້ຍັງບໍ່ທັນຢາກ. ອັນນີ້ຄືເປັນຊ່ວງທ່ຽງວ່າຊັ້ນຊະ. ແມ່ນໆ. ອໍ ແຕ່ລະມື້ແຕ່ລະວັນເນາະ. ໂດຍ. ຄືວ່າແຫຼະພີ່ນ້ອງ. ເອົາ ພີ່ນ້ອງເພິ່ນກໍຍັງວ່າ ໂອ້ຍ ຄອມເມັນເຂົ້າມາຢູ່. ໂດຍ. ອັນວ່າຄືວ່າທາງນ້ອງນີ້ແມ່ນບໍ່? ອັນນ້ອງຖາມກ່ອນ ອາຍຸຈັກປີ? 16 ປີເນາະ 17 ແຕ່ວ່າຍັງບໍ່ທັນເຕັມ. ໂດຍ 17 ນີ້ແຫຼະ. ອໍ 16 ຍັງຍ່າງ 17. ໂດຍ. ປະມານນີ້ບໍ່? ປີນີ້ 17 ແຕ່ວ່າຍັງບໍ່ທັນຮອດວັນເກີດ ຊື່ວ່າຍັງບໍ່ທັນເຕັມຫັ້ນ 17 ຫຍັງກໍເຂົາເວົ້າ. ອໍ ຍັງບໍ່ທັນໄດ້ຄົບ 17 ປີເຕັມ. ໂດຍ ແມ່ນໆ. ນີ້ແຫຼະ ເພິ່ນກໍຍັງວ່າ FC ເພິ່ນວ່າ ແມ່ນບໍ່ ນ້ອງເພິ່ນອາຍຸ 17 ປີບໍ່ຕູນ ວ່າຊັ້ນ. ແມ່ນ 17. 17 ບໍ່ລະ? ເຂົາກໍບໍ່ຈື່ແລ້ວເນາະ. ແຕ່ວ່າການເວົ້າການຈານີ້ແບບຄືແບບເປັນຜູ້ໃຫຍ່ຫັ້ນນະ. ໂດຍ ແລ້ວມີຄວາມຮູ້. ແຕ່ວ່ານ້ອງໄດ້ຮຽນບໍ່? ຮຽນ. ຮຽນຢູ່. ຈົບແຕ່ ປ.5 ເນາະ ສ່ຳກັນ. ສ່ຳກັນ ເນາະ ຮຽນຈົບນຳກັນ. ບໍ່? ໂດຍ. ຈົບ ປ.5 ຄືກັນເຈົ້າກໍໄດ້. ໂດຍ ຮຽນນຳກັນເດ້. ອໍ ສ່ຳກັນກັບອ້າຍເດ້ ອ້າຍກໍຈົບ ປ.5. ໂດຍ. ຈົບ ປ.5 ອ້າຍກໍໄດ້ ບໍ່ໄດ້ຂຶ້ນຮອດ ມ. ຊ້ຳ. ໂດຍ ບໍ່ໄດ້ຂຶ້ນຮອດ ມ. ຄືກັນນີ້ນະ. ຮຽນຕໍ່ເນາະ ເລີຍບໍ່ໄດ້ຮຽນ. ໄດ້ພໍອ່ານເປັນນີ້ແຫຼະເນາະ. ພໍອ່ານໄດ້ຂຽນອອກ. ໂດຍ ເນາະ. ໄປໄດ້. ພໍໝ້ອຍໝູ່ຕົວະເນາະ. ໂດຍ. ເອົາ ສ່ຳນັ້ນກໍຖືວ່າໂອເຄແລ້ວລະເນາະ. ໂດຍ ໄຄກວ່າຕົວກໍແລ່ນຕຳນີ້ກໍບໍ່ໄຫວຄືກັນເດ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ສາເຫດທີ່ນ້ອງເພິ່ນແບບວ່າຮູ້ ສື່ສານກັນຮູ້ເລື່ອງ ໜຶ່ງມາກໍນ້ອງເພິ່ນມີການສຶກສາ ການຮ່ຳການຮຽນວ່າຊັ້ນສາ ໄດ້ຮຽນຈົບ ປ.5 ມາ. ໂດຍ. ກໍເລີຍເປັນຜູ້ໃຫຍ່ແດ່ວ່າຊັ້ນສາ ເພາະວ່າພີ່ນ້ອງເພິ່ນເຫັນມັນແຕກຕ່າງກັນເດ້. ໂດຍ. ແຕກຕ່າງແບບໃດວ່າຕິ? ໜຶ່ງ ບາງຄົນນີ້ກໍ 18 19 ແລ້ວກໍບາງເທື່ອກໍຄຸຍກັນກໍຍັງແທບຊິບໍ່ຮູ້ເລື່ອງພຸ້ນໃດ໋. ໂດຍ. ຈັກ ຂ້ອຍກໍບໍ່ຈື່ ບາງທີກໍ 18 ປີເນາະ ບາງທີນະ ຂ້ອຍອະແບບວ່າແຕ່ນ້ອຍໆຫັ້ນນະ. ບໍ່? ໂດຍ. ລາວເປັນເອື້ອຍຂ້ອຍ. ເປັນເອື້ອຍ ບາງທີກໍອັນນັ້ນ. ເກີດ ພ.ສ. ຫຍັງ? ປີ 2007 ຕິບໍ ຄືເກີດນະ. ຮະ? ປີ 2007 ຄືເກີດນະ. 2007. ຄືແມ່ນ 17 ຫຼື 2008 ຂ້ອຍກໍບໍ່ຈື່ຫຍັງວ່າ 2008 ກັບ 17. 1998 ບໍ່? ບໍ່ແມ່ນ. ຫຼືໄດ້ໃດ? ປີ 2007. ປີ 2007. ໂດຍ. 2007 ປີ 2008 ນີ້ເນາະນາງ ບາງທີປີ 2008 ນີ້ແຫຼະ ຂ້ອຍກໍ ບໍ່ຈື່. ຈຳບໍ່ໄດ້ຊ້ຳເນາະ. ພໍ່ແມ່ແຍກທາງກັນແຕ່ນ້ອຍ ເຂົາເພິ່ນບໍ່ຂຽນໃຫ້. ເພິ່ນບໍ່ໄດ້ຈົດໄດ້ແຕ້ມ. ໂດຍ. ເອົາ ກໍບໍ່ວ່າກັນເນາະ ແຕ່ວ່າ ໂດຍ. ພູມໃຈລະ ໃນເມື່ອມັນຄຸຍກັນຮູ້ເລື່ອງ ແລ້ວກະມັນຈັ່ງຊິໄດ້ ໂດຍ ຄຸຍກັນງ່າຍຫັ້ນນະ. ໂດຍ ພີ່ນ້ອງ ຄືພີ່ນ້ອງໄດ້ເຫັນນັ້ນແຫຼະ ບາງຄອບຄົວ ຫຼືວ່າບາງຄົນ ສື່ສານຄ່ອນຂ້າງຊິລຳບາກແດ່ໜ້ອຍໜຶ່ງ ເພື່ອເພິ່ນຊິຕອບເຮົາຫັ້ນນະພີ່ນ້ອງ. ບາງເທື່ອເພິ່ນອາດຊິຟັງເຮົາອອກຢູ່ ແຕ່ວ່າຢາກເວົ້າກັບມາຈັ່ງຊີ້ ແລະຢ້ານຕອບບໍ່ຖືກ. ໂດຍ. ຈັ່ງຊີ້ນະ ຕາມ ໂດຍ ທີ່ທາງອ້າຍເຄີຍເຫັນທີ່ຜ່ານມາຈັ່ງຊີ້ນະ. ໂດຍ ໂດຍ. ແຕ່ວ່ານີ້ມັນຄ່ອນຂ້າງຊິແຕກຕ່າງກັນ. ໂດຍ. ກັບທາງນ້ອງນີ້. ໂດຍ. ເພາະວ່າໜຶ່ງມາທາງນ້ອງພັດໄດ້ຮ່ຳໄດ້ຮຽນເນາະ. ໂດຍ. ບາງຄົນພັດບໍ່ໄດ້ຮຽນ ແລ້ວມັນອາດຊິຍາກແດ່ໜ້ອຍໜຶ່ງ. ໂດຍ. ແລະທາງນ້ອງພັດກໍເຄີຍລົງໄປເຮັດວຽກເຮັດງານຢູ່. ໂດຍ ແລ້ວກໍໄດ້ຮູ້ນຳເຂົາຫັ້ນແຫຼະ. ເພິ່ນບອກເພິ່ນສອນຄືກັນເນາະ ໄປກະ. ບໍ່? ແມ່ນ ເພິ່ນກໍສອນບອກໝົດ. ເຮົາກໍເລີຍຮູ້. ໄຄຢູ່. ໂດຍ ຊັ້ນເນາະ ໄດ້ໜ້ອຍໜຶ່ງຫັ້ນແຫຼະ. ພໍໄດ້ໜ້ອຍໜຶ່ງ. ໂດຍ. ກະຕ່າງຮຽນຮູ້ໄປນຳຫັ້ນແຫຼະເນາະ. ໂດຍ ລົງໄປເຮັດວຽກເຮັດງານກໍໄດ້. ໄດ້ເງິນເດືອນຢູ່ພຸ້ນນັ້ນເດືອນເທົ່າໃດເກາະ ຢູ່ຫວ່າງເຮັດງານນັ້ນນະ? ເດືອນໜຶ່ງ. ຕອນແລກໆກໍເດືອນ 2 ເນາະ. ລ້ານ 2 ລ້ານ 2 ລ້ານ 2 ລ້ານ 3 ອັນນີ້ເຂົາຂຶ້ນໄປ ຢູ່ເທິງໆ ແລ້ວກໍເຂົາກໍຂຶ້ນໃຫ້ລ້ານ 5. ມາແລ້ວໄປ 2 ລ້ານ. ຢູ່ໄປໜຶ່ງເຂົາຂຶ້ນໄປເລື້ອຍໆ. ຖ້າຢູ່ເທິງ. ຖ້າວ່າຢຸ່ນຫຼົ່ນແລ້ວເພິ່ນກໍຊິອັບຂຶ້ນໄປອີກ. ໂດຍ ໂດຍ. ແລ້ວເບິ່ງຕາມເຮົາເຮັດງານເຮັດການຫັ້ນ. ໂດຍ ແມ່ນລະ. ຖ້າວ່າຂະຫຍັນແດ່ກໍເພິ່ນກໍເບິ່ງນັ້ນນະເນາະ. ໂດຍ. ເອົາ ກໍໄຄຢູ່ດອກ ໄຄກວ່າຢູ່ຊື່ໆເນາະ. ໂດຍ. ຢູ່ຄືຊີ້ແຫຼະພີ່ນ້ອງ ແຕ່ລະມື້ກໍບໍ່ມີໃຜມາຮັບຈ້າງຮັບວານ ຫຼືວ່າເພິ່ນໃຫ້ໄປເຮັດຫັ້ນເຮັດນີ້ກໍແມ່ນແລ້ວແຫຼະ ບໍ່ໄດ້ເຮັດຫຍັງເນາະ ຊ່ວງແລ້ງໆຈັ່ງຊີ້. ຖ້າວ່າໜ້າຝົນແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ນັ້ນກໍຄືຊິມີວິທີອອກແດ່ ກໍຄືຫາໜໍ່ໄມ້ ໂດຍ ໄປຂາຍເນາະ. ໂດຍ ໂດຍ ຫາໜໍ່ໄມ້ ພໍໄດ້ຊື້ເຂົ້າຊື້ນ້ຳກິນ. ໂດຍ. ເນາະ. ໂດຍ. ອັນນີ້ກໍເປັນເຮືອນຂອງນ້ອງເອງເນາະ. ໂດຍ ຫຼັງນີ້ເນາະ ເຮືອນຂ້ອຍເອງ. ໂດຍ. ອໍ ເອົາ ພໍດີລະ ບາດນີ້ພີ່ນ້ອງເອີຍ ກໍຖືໂອກາດຊິຖາມທາງນ້ອງເພິ່ນກ່ອນບາດນີ້ ຄວາມເປັນໄປເປັນມາ ກ່ຽວກັບພໍ່ທາງນ້ອງເພິ່ນນີ້ແຫຼະ ທີ່ເພິ່ນໄດ້ປະຢ່າຮ້າງກັນ. ຊ່ວງພໍ່ເຈົ້າອັນ ພໍ່ແທ້ໆບໍ? ພໍ່ແທ້ໆເຈົ້ານະ. ປະແຕ່ເຮົາຍັງນ້ອຍ ປະມານ 8 ປີອາຍຸເຮົາ. ເຈົ້ານະ? ໂດຍ. 8 ປີບໍ? 8 ປີ 7 ປີແຫຼະ ຕອນນ້ອຍໆພຸ້ນ. ຊ່ວງ 7-8 ປີ. ໂດຍ ສ່ຳນັ້ນແຫຼະ. ອໍ ແມ່ເຮົາບອກເຮົາ ເຮົາກໍບໍ່ຮູ້. ບັດນີ້ອັນທັງເບິດທັງມວນຢູ່ໃນເຮືອນເຈົ້ານີ້ມີຈັກຄົນ ເອື້ອຍນ້ອງເຈົ້ານະ? ມີແຕ່ສອງຄົນ ມີແຕ່ອ້າຍຜູ້ໜຶ່ງລາວເອົາເມຍແລ້ວ. ອໍ ມີອ້າຍ ມີແຕ່ສອງຄົນ. ມີອ້າຍຄົນໜຶ່ງ ແລ້ວກໍຂ້ອຍ. ແຕ່ວ່າເພິ່ນນະມີຄອບມີຄົວໄປແລ້ວ. ໂດຍ. ຍັງເຫຼືອແຕ່ນ້ອງນີ້. ໂດຍ. ຢູ່ກັບແມ່ນີ້ນະ. ໂດຍ. ບັດຍາມເຈົ້າລົງໄປເຮັດວຽກເຮັດງານຢູ່ສະຫວັນນະເຂດນີ້ກໍເຫຼືອແຕ່ແມ່ເຈົ້າ. ໂດຍ ກັບພໍ່ນ້າ. ກັບພໍ່ນ້ານີ້. ໂດຍ. ພໍ່ນ້ານີ້ຫາກໍເອົານີ້ບໍ່? ໄດ້ 2 ເດືອນເອົາ. ໄດ້ 2 ເດືອນ. ໂດຍ. ອໍ ແຕ່ກ່ອນ ຄືອ້າຍເຫັນຫັ້ນແຫຼະ. ແຕ່ກ່ອນນີ້ກະ ທັງແມ່ເຈົ້ານີ້ກະຍັງບໍ່ໄດ້ມີຄອບມີຄົວ. ຍັງບໍ່ໄດ້ມີ ຫາກໍເອົາ ແມ່ນ ລ້ຽງແຕ່ຊຸມເຮົາແຕ່ຍັງ 8 ປີ ຈົນໃຫຍ່ມາຊ່ຳນີ້ເພິ່ນຍັງບໍ່ໄດ້ເອົາໃຜ. ຊິເວົ້າງ່າຍໆ ລາວນີ້ເປັນຄົນແບບສູ້ຊີວິດຜູ້ໜຶ່ງເດ້ນີ້ເນາະ. ໂດຍ ສູ້ຊີວິດຜູ້ໜຶ່ງ ຄືສາວຄຳຫັ້ນແຫຼະ. ຄືກັນກັນເລີຍ. ບໍ່ໄດ້ຕ່າງກັນນີ້ເນາະ. ໂດຍ. ລ້ຽງລູກລ້ຽງນ້ອຍນີ້. ແມ່ນ ຈົນຊຸມເຮົາໄດ້ໃຫຍ່ມາແລ້ວກໍຫາເງິນເອງບັດນີ້ນະ. ໄປຫາເຮັດຈ້າງ. ໂດຍ. ພໍໄດ້ກຸ້ມຕົນເອງເນາະ. ໂດຍ ພໍບໍ່ລຳບາກພໍ່ແມ່ວ່າຊັ້ນຊະ. ໂດຍ. ມີມາຫາໄດ້ແລ້ວເຮົາກໍສົ່ງເງິນມານຳ. ໂດຍ ແມ່ນ. ອັນວ່າຄືພໍ່ອັນເກົ່າເຈົ້ານັ້ນ ເພິ່ນເປັນຄົນບ້ານໃດນັ້ນລະ? ບ້ານດົງພຸ້ນ. ຢູ່ບ້ານດົງພຸ້ນ. ໂດຍ ຢູ່ແຖວບ້ານດົງ. ອໍ ບໍ່ໄດ້ແມ່ນຄົນໃນບ້ານນີ້ບໍ່? ບໍ່ແມ່ນ. ບໍ່ແມ່ນຊ້ຳ. ໂດຍ. ຢູ່ບ້ານດົງ ແຕ່ວ່າຂີ່ເຂົ້າໄປໃນທາງເຂົ້າໄປຫຍັງເກາະ ບ້ານລາດຫໍ ບ້ານຫຍັງເກາະ ບໍ່ຈື່. ຊາຍແດນ. ບໍ່ແມ່ນ ຂ້ອຍກັບອ້າຍບໍ່ແມ່ນພໍ່ດຽວກັນໃດ໋. ຄົນລະພໍ່ອີກ. ແມ່ນ ຄົນລະພໍ່ ມີແຕ່ແມ່ ແລ້ວແມ່ນຳກັນ. ອໍ ແມ່ນ. ເອົ້າ ພໍ່ຂອງອ້າຍເຈົ້ານີ້ເປັນອີກ ໂດຍ ພໍ່ໜຶ່ງຊີ້ບໍ່? ຢູ່ຊາຍແດນ ພໍ່ອ້າຍເຮົາ. ອໍ ຢູ່ຊາຍແດນ. ແລ້ວບັດນີ້ລະ ທາງນັ້ນກໍປະ ໂດຍ ຊິບໍ່ ປະ ແລ້ວ ໂດຍ ມາເອົາພໍ່ເຈົ້ານີ້. ໂດຍ. ແລ້ວກໍໄດ້ຂ້ອຍບັດນີ້ ມາໄດ້ເຈົ້າຫັ້ນ. ໂດຍ ໄດ້ແຕ່ສອງຄົນອ້າຍນ້ອງແຫຼະ ບໍ່ມີໃຜ. ແລ້ວຄົນທີສາມຂອງແມ່ເຈົ້ານີ້ ຜົວແມ່ເຈົ້ານີ້ ແມ່ນຜູ້ຢູ່ປັດຈຸບັນນີ້. ໂດຍ. ໂອ້ ໂດຍ ນີ້ກໍຫາກໍເອົານີ້ເນາະ. ໂດຍ ຫາກໍເອົາໄດ້ ຫາກໍໄດ້ 2 ເດືອນ. ອັນມື້ວານນີ້ອ້າຍໄດ້ຍິນຄືເຈົ້າວ່າ ອັນເຈົ້າເວົ້າວ່າ ແມ່ເອົາຜົວນີ້ກະບໍ່ແຮັບປີ້ປານໃດບໍ່ ຫຼືວ່າຈັ່ງໃດລະ? ຕອນແລກຂ້ອຍກໍບໍ່ໄດ້ເອົາລະ ຢ້ານເປັນແບບນີ້ແຫຼະ. ຂ້ອຍໄຫ້ແທ້ໄຫ້ວ່າ ຂ້ອຍຢູ່ສະຫວັນນະ ຂ້ອຍໄປເຮັດວຽກຫະ. ພໍໃນເມື່ອຮູ້ຂ່າວວ່າແມ່ເອົາຜົວນີ້ບໍ່? ໂດຍ ບໍ່ໄດ້ຮູ້ເລີຍລະ ເພິ່ນຢາກເອົາຫັ້ນລະ ບັດນີ້ເຂົາມາອັນນັ້ນ ຫຍັງເກາະ ວ່າຫຍັງເກາະ ແບບເພິ່ນເອົາເລີຍນະ ບໍ່ໄດ້ບອກເຮົາເລີຍນະ. ແລ້ວຮູ້ຕອນ ເອົາໂດຍທີ່ບໍ່ໄດ້ປຶກສາທາງລູກ. ບໍ່ໄດ້ບອກເລີຍລະ. ອໍ ເອົາ ບັດນີ້ເຮົາມາ ອັນນີ້ແຫຼະ ຄືພວກອ້າຍເຫັນຫັ້ນແຫຼະ. ຜິດກັນເຫັນຢູ່ຫາກໍໄດ້ 2 ເດືອນ ເນາະ ຜິດກັນແລ້ວ. ໂອ້ຍ ຂ້ອຍມາບ້ານໄດ້ສອງສາມມື້ຊື່ ທິດໜຶ່ງແລ້ວບໍ່ຈັກ ຂ້ອຍຢູ່ນະ ທິດໜຶ່ງລະ ຍັງບໍ່ທັນຮອດ ມາແຕ່ວັນສຸກທິດນັ້ນ. ສຸກ ບັດພໍມາຮອດມາເຫັນພັດເປັນແນວນີ້ເນາະ. ໂດຍ ບໍ່ສະບາຍໃຈເລີຍ. ມັນລົດຍາກເດ້ພີ່ນ້ອງ. ແມ່ນ ພໍເຂົ້າໃຈຢູ່. ເອົາກັນຍັງບໍ່ໄດ້ພໍຮອດໃສກະ ຍັງທັນຮອດປີຊ້ຳ ຫາກໍໄດ້ 2 ເດືອນໜຶ່ງ ມີປາກມີສຽງກັນແຫຼະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ມັນລົດອຶດອັດເນາະ. ໂດຍ ເຮົາເປັນຜູ້ເປັນລູກແລ້ວອຶດອັດແຮງ. ຫາກໍມາແຕ່ວຽກ ກໍມາເຫັນແບບນີ້ອີກ ໂອ້ຍ ເມື່ອຍໃຈວ່າ ຢູ່ນັ້ນໄຄແນ່ ເຮົາບໍ່ໄດ້ເຫັນຫຍັງເດ້. ພັດເມືອບ້ານພັດເຫັນ ມີແຕ່ນ້ຳຕາແຫຼະລູກ. ຄືຈັ່ງຊີ້ແຫຼະເນາະ. ໂດຍ. ມາຮອດມື້ວານນີ້ພີ່ນ້ອງ ກະບ່າວຕູນກະເຫັນຢູ່ ນຶກວ່າເພິ່ນເຮັດຫຍັງຊັ້ນດອກ ເຫັນດຶກ ໂດຍ ອີ່ຫຍັງລົງໄປໃນນີ້ແຫຼະ ຢູ່ໃນເຮືອນ ໂດຍ ຫຼັງນີ້ແຫຼະ ບ່າວຕູນແນມມາແຕ່ໄກ ແຕ່ວ່າບໍ່ໄດ້ຖ່າຍຄລິບດອກ. ໂດຍ. ປາກສຽງກັນຫັ້ນນາ ກໍເລີຍວ່າເປັນຫຍັງເດ້ຫັ້ນນາ ທາງອີ່ຫຼ້າເພິ່ນກໍໄຫ້ເຫຼືອໃຈ ຜູ້ພໍ່ບໍ່ຖືກກັນກັບແມ່ວ່າຊັ້ນ. ເພິ່ນຮ້າຍເລັວກວ່ານີ້ພໍແຮງນະ ບາດນ້ອງລົງໄປນີ້ເນາະ. ໂດຍ. ອໍ ຮ້າຍ ຈະເຮັດແນວໃດ ເຮົາກໍຢູ່ກໍບໍ່ສະບາຍໃຈອີກບັດນີ້. ໄປໃຄແນວບໍ່ເຫັນ ຈັກຊິບອກອະໄລ ບອກແລ້ວຕອນແລກໆບໍ່ຢາກໃຫ້ເອົາ ຍັງວ່າ ເພິ່ນພັດອັນນັ້ນ ພໍ່ໜ້າກັບເມຍສາມສີ່ຄົນແລ້ວ ຍັງວ່າລາວຍັງມີລູກອີກ. ຊຸມເຮົາບໍ່ຢາກເອົາ ຈັກເຮັດໃດ. ເຂົາຕາມຕື້ກັນ ຍັງວ່າພໍ່ໜ້າຕາມຕື້ແມ່ເຮົາຈົນໄດ້ ຍັງວ່າຈັກບໍ່ຮູ້ນຳເຂົາ. ໄດ້ເອົາກັນບັດນີ້ ຕອນແລກຂ້ອຍກໍບໍ່ໃຫ້ເອົາແຫຼະ. ໂດຍ. ມັນກໍເຮັດແນວໃດ ເພິ່ນມັກຮັກກັນ ເພິ່ນເອົາມາລາວມາເປັນແບບນີ້ວ່າ. ຈັກຊິວ່າຈັ່ງໃດເນາະ. ໂດຍ. ໂອ້ຍ ຈັ່ງແມ່ນຍາກພີ່ນ້ອງ. ເອົາ ຈັ່ງໃດກໍສູ້ໄປແຫຼະນ້ອງເອີຍ. ໂດຍ ເຮັດຈັ່ງໃດຊັ້ນເນາະ ມັນກະ ມັນກໍມາຮອດຈຸດນີ້ແລ້ວ ກໍແມ່ນສູ້ຕໍ່ໄປແຫຼະ. ໂດຍ ຊິວ່າງ່າຍກໍເປັນເສົາຫຼັກກໍວ່າໄດ້ເດ້ ທາງນ້ອງເພິ່ນນີ້ກໍ ໂດຍ ລົງໄປຫາເງິນຫາຄຳ ເກັບກຳ ສົ່ງຍື່ນມາໃຫ້ທາງແມ່ ຊື້ເຂົ້າ ໂດຍ ຊື້ນ້ຳເນາະ. ໂດຍ. ເພາະວ່າຢູ່ນີ້ກໍມັນກໍບໍ່ໄດ້ເຮັດໄຮ່ເຮັດນາ. ໂດຍ. ມີແຕ່ປູກເຂົ້າໄຮ່ເນາະ. ແມ່ນ ປູກ ມີແຕ່ປູກໄຮ່ ອັນນັ້ນປູກເຂົ້າແຫຼະ. ໄດ້ຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍດອກ ບາງທີນະ ໄດ້ 10 20 ເປົາແຫຼະ ສ່ຳນັ້ນແຫຼະ. ບໍ່ໄດ້ຫຼາຍ. 10 20 ເປົານີ້ກໍບໍ່ແມ່ນວ່າ 50 ບໍ່ແມ່ນວ່າມັນໄດ້ເຕັມເມັດເຕັມໜ່ວຍ ມີສ່ວນຫຼາຍມີແຕ່ເຂົ້າດິບເນາະ. ໂດຍ ມັນເຂົ້າບໍ່ງາມຫັ້ນນະ. ກໍເຕັມ ບາງເມັດກໍມັນກໍບໍ່ໄດ້ເຕັມ. ແມ່ນ ແລ້ວເຂົ້າມັນຂີ້ລ້າຍນະ ດຽວກໍເປັນແບບນີ້ແຫຼະ ແດດມັນບໍ່ຕົງກັນ ຝົນຕົກບໍ່ໄດ້ຕົງກັນເນາະ ເຮັດເຂົ້າໄຮ່ເຮົານະ. ສ່ຽງອີກ. ແມ່ນ. ບາງເທື່ອ 20 ເປົາຢູ່ກໍຈິງ ຫາກແຕ່ວ່າບັດພໍເຮົາ ໄປ ຜັດເຂົ້າດິບອອກ ແມ່ນ ຫຼືວ່າຍາມເຮົາຊິ ໄປສີຫຍັງນະ ມັນ ແມ່ນ ບາງເທື່ອສອບໜຶ່ງ ໂດຍ ຈັກໄດ້ເທົ່າໃດ ເຄິ່ງ ຫຼືວ່າ ເປົາ ສອງສອບ ສອງເປົານີ້ມາເປັນເຂົ້າສານອາດຊິໄດ້ຢູ່ເຄິ່ງ ບາງເທື່ອ. ໂດຍ ແມ່ນໆ. ປະມານນີ້ແຫຼະພີ່ນ້ອງ ເຂົ້າໄຮ່ເນາະ ມັນໂດດ ໂດຍ ປູກຕາມພູຕາມເຂົາ. ໂດຍ ນ້ຳມັນກໍບໍ່ໄດ້ຂັງເນາະ. ແມ່ນ. ກໍມັນນີ້ ເອົາແຕ່ມັນຊິເປັນແຫຼະພີ່ນ້ອງ ກໍຍັງດີເດ້ ຍັງວ່າຂຶ້ນເປັນໝາກເປັນເມັດ ພໍໄດ້ເຮົາກິນເນາະ. ຖ້າຂະໜາດວ່າລຳໄຮ່ລຳນາແທ້ໆ ຄືໄທອ້າຍນີ້ກໍຍັງທັງຍາກຢູ່ ລາງເທື່ອນ້ຳແຫ້ງ ນ້ຳຂາດ ນີ້ກໍ ໂດຍ ເຂົ້າຫ່ຽວເຂົ້າແຫ້ງນີ້ ບາງເທື່ອກໍເປັນເຂົ້າໝາກກາງ ກໍຄືເຂົ້າດິບຫັ້ນແຫຼະ. ໂດຍ ຊິຕຶງກໍບໍ່ຕຶງ ຊິລີບກໍບໍ່ລີບຫັ້ນນະ ມັນພໍດີກ້ຳກາ. ໂດຍ. ນະ ກໍຊິວ່າ ເອົາ ກໍນີ້ແຫຼະພີ່ນ້ອງ ກໍປະມານນີ້ເນາະ ກໍຄວາມເປັນໄປເປັນມາ ໂດຍ ທາງຄອບຄົວຂອງນ້ອງວົງເພິ່ນ. ໂດຍ. ເນາະ ທີ່ວ່າບໍ່ຄ່ອຍແຮັບປີ້ປານໃດກັບທາງພໍ່ລ້ຽງ. ໂດຍ. ເຊິ່ງເຫັນມື້ວານນີ້ແຫຼະ ພຶດຕິກຳ ຫຼືວ່າໃນການມີປາກມີສຽງກັບແມ່ ເຫັນແລ້ວເພິ່ນທັງລູກ ເພາະວ່າຮັບບໍ່ໄດ້ວ່າຊັ້ນເນາະ. ຖ້າຢູ່ນຳກັນນີ້ ຍັງຍາກຢູ່ທາງບ່າວຕູນວ່າ. ໂດຍ. ເນາະ ຊິຍາກຢູ່. ຢູ່ຊື່ ແຕ່ວ່າຂ້ອຍບໍ່ໄດ້ນອນນີ້ດອກ ຂ້ອຍນອນເຮືອນພໍ່ເຖົ້ານີ້ ເຮືອນນ້າບ່າວຢູ່ພຸ້ນ. ອໍ ຢູ່ເທິງພຸ້ນບໍ່? ແຕ່ກາງເວັນຂ້ອຍຢູ່ນີ້ ຖ້າແບບວ່າຖ້າມີພໍ່ນ້າຢູ່ຄົນດຽວ ຂ້ອຍກໍບໍ່ກ້າຢູ່ດອກ ຂ້ອຍກໍໄປຢູ່ເຮືອນ ໄປຫຼິ້ນນຳໝູ່ນຳຫຍັງເນາະ. ໂດຍ ໄປຫຼິ້ນເຮືອນນ້ອງນີ້ແຫຼະ ນ້ອງໜຸ່ມນ້າສາວແຫຼະ. ປົກກະຕິແຫຼະໂຕນີ້ເນາະ. ໂດຍ. ເພາະວ່າມັນຄືເຫັນນັ້ນແຫຼະພີ່ນ້ອງ ເພາະວ່າ ໂດຍ ກໍຮູ້ໆກັນເນາະ. ໂດຍ ໂດຍ. ບໍ່ແມ່ນວ່າສາຍເລືອດຫັ້ນນະ ຊິວ່າ ແມ່ນ ແລ້ວກໍໄດ້ ມັນເຮົາກໍ ເຮົາຕ້ອງຫຼີກລ່ຽງແຫຼະ ລະມັດລະວັງຫັ້ນແຫຼະ ເຮົາ ຢ້ານຢູ່ ຄືວ່ານັ້ນເນາະ. ແມ່ນ ໂດຍ ຢ້ານ ປົກກະຕິ ກັ້ນໃຈຢູ່ ປົກກະຕິ ຫຍັງວະ. ວ່າເຈົ້າກໍເອີ້ນພໍ່ຢູ່ບໍ່ ຖາມນີ້? ກໍເອີ້ນ. ເອີ້ນຢູ່ບໍ່? ເຮັດແນວໃດເພິ່ນເອົາແມ່ເຮົາແລ້ວ ເຮົາກໍຕ້ອງເອີ້ນ. ເອີ້ນພໍ່ຢູ່. ເອົາ ຊັ້ນເນາະ ພີ່ນ້ອງເນາະ ກໍມີແຕ່ວ່າຈັ່ງໃດກໍສູ້ໆແຫຼະນ້ອງ. ໂດຍ ເນາະ ໂດຍ ໂດຍ. ເຮືອນຊານລານແປ້ນກໍຄືເຫັນແຫຼະພີ່ນ້ອງເອີຍ ດຽວທາງບ່າວຕູນລົງໄປ ດຽວຊິຖ່າຍອ້ອມໆໃຫ້ເບິ່ງກໍໄດ້ເນາະ. ແຕ່ວ່າດິນ ໂດຍ ລອນຕອນຫຍ້ານີ້ເປັນຂອງເຈົ້າເອງບໍ່? ບໍ່ແມ່ນ ຂອງລຸງເຮົາ ຂອງພໍ່ເຮົານາງ. ອໍ ຢູ່ນຳເພິ່ນ ຢູ່ນຳເພິ່ນຊື່ໆ. ໂດຍ ດິນເພິ່ນ. ສ ສະແດງວ່າພໍ່ທາງນ້ອງນາງນີ້ ໂດຍ ເປັນລຸງຂອງເຮົາ ເປັນລຸງເນາະ ເປັນອ້າຍຂອງແມ່ເຮົາ. ໂດຍ ຈຸ້ມເຈ້ຍກັນເດ້ພີ່ນ້ອງ ຍາດພີ່ນ້ອງເນາະ. ແມ່ນ ພໍ່ແມ່ຫັ້ນນະ ທາງນີ້ກໍເປັນນ້ອງ ໂດຍ ວ່າຊັ້ນຊະເນາະ ນ້ອງເຈົ້າ ນ້ອງນາງນີ້ແມ່ນບໍ່ລະ? ນ້ອງ ຂ້ອຍເປັນເອື້ອຍ ເຈົ້າເປັນເອື້ອຍ ມັນລູກພີ່ລູກນ້ອງວ່າຊັ້ນຊະ. ໂດຍ ແຕ່ວ່າກໍຍັງບໍ່ໄດ້ອັນບິແບ່ງໃຫ້ກັນບໍ່? ອັນນີ້ນະ ຍັງບໍ່ໄດ້ອອກ ຍັງ ເປັນຊື່ໃຜຊື່ມັນ ຍັງຢູ່. ຍັງ. ອໍ ຊິເວົ້າວ່າ ຕອນແລກໆຫັ້ນນະ ແມ່ເຮົາເອົາຜົວເດ້ ໄປຢູ່ເຮືອນຜົວຫັ້ນນະ ບ້ານນອກເຮົາກໍຕ້ອງມີຜູ້ຊາຍ ຕ້ອງໄດ້ດິນຫາ ແບບນີ້ໃດ໋ ນີ້ກໍດິນລຸງໃຫ້ຢູ່. ແມ່ເຮົາພັດປະຕົວກັບຜົວເດ້ ກໍມາບ້ານນີ້ ມາຢູ່ບ້ານ ໂດຍ ແລ້ວກໍລຸງເຮົາເຮັດເຮືອນໃຫ້ນີ້. ພໍ່ຂະນາງເຮັດໃຫ້ນີ້. ໂດຍ ຊິເວົ້າງ່າຍໆກໍ ໂດຍ ດິນເພິ່ນ ເປັນດິນມູນດິນມັງກໍວ່າໄດ້ນະ ໂດຍ ນີ້ເນາະ. ໂດຍ ແມ່ນ ແມ່ນ ແລະນ້ອງນຸ່ງເນາະ ຢ່າງເຊັ່ນຄືພໍ່ນ້ອງນາງນີ້ເປັນອ້າຍເນາະ. ໂດຍ ເພິ່ນໄດ້ ເພິ່ນກໍ ເອົາໃຫ້ເບິ່ງນ້ອງ ໃຫ້ນ້ອງຢູ່ບັດນີ້ນະ ປິແບ່ງມາໃຫ້ຢູ່ຊະ. ໂດຍ ໂດຍ ເນາະ. ແມ່ນ ກໍນຶກວ່າເປັນແບບແຫກ ບໍ່ແມ່ນ ເປັນຕອນໃຜຕອນມັນລະຂຶ້ນຊື່ຂອງໃຜຂອງມັນນັ້ນ ຍັງຢູ່ເນາະ. ໂດຍ ຂອງລຸງ. ອ່ະ ໂອເຄ ສະ ຂອບໃຈຫຼາຍໆ ນ້ອງຫຼ້າ ໂດຍ ທັງສອງເນາະ. ໂດຍ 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 ຂອບໃຈຫຼາຍໆ ທີ່ ໂດຍ ໃຫ້ຄວາມຮ່ວມມື ຂອບໃຈ ເອັຟຊີຫຼາຍໆເດີ. ໂດຍ ໄປ ບາດນີ້ພຸ້ນລະ ຈັກວ່າຄິດຢາກຊົມຈ້ອຍໆຢູ່ບໍ່ຈັກເນາະ. ໂດຍ ອື່ນນ້ຳລາຍເອືອກຢູ່ບໍ່ຈັກເຄີຍ. ມາຫຼ້າ ມາ ໄມ້ ມາ ໃຫ້ນະ ມາ ອຶບ ເຊົາໄວໆເນາະ. ໂດຍ ຂີ່ມາບໍ່ວ່າລົດລົ້ມອີກວ່າຊັ້ນ ພີ່ນ້ອງເອີຍເນາະ ຈັກຈັ່ງໃດ ຂັບຍັງບໍ່ແຂງແນ່ວ່າຊັ້ນຊະເນາະ. ໂດຍ ເອົາ ທາງນີ້ກໍເປັນລະບໍ່ ເຈົ້າໄປຮຽນມື້ນັ້ນ? ບໍ່ເປັນ ຍັງບໍ່ເປັນ ຍັງບໍ່ເປັນຢູ່. ຄ່ອຍເປັນ ເປັນກໍບໍ່ເປັນປານໃດ. ພໍໄດ້ຂີ່ ມັນກໍຊິມີຫຍັງໄດ້ ລົດຈັກກໍໄດ້ ມັນກໍຢູ່ນຳມືເຮົານີ້ແຫຼະ. ບິດໄວມັນກໍໄປໄວແຫຼະ ບິດຊ້າມັນກໍໄປຊ້າເນາະ. ບໍ່ຍາກດອກ ດຽວກໍຄ່ອຍຮຽນຄ່ອຍສອນເອົາຫັ້ນແຫຼະ. ໂດຍ ໄປລະ ໄປ ຂອບໃຈຫຼາຍໆເດີ. ຂອບໃຈຫຼາຍ. ໂດຍ ໄປ ໄປ ຈົວເພິ່ນກິນເບິດແລ້ວບໍ່ຈັກຫັ້ນນະ. ໂດຍ ສົ້ມໝ້ຽງກໍໄດ້ເນາະ. ເອົາ ນີ້ກໍ ດຽວບ່າວຕູນຊິຍ່າງໃຫ້ເບິ່ງອີກສັກຄັ້ງໜຶ່ງເນາະພີ່ນ້ອງ. ກໍເປັນເຮືອນຂອງນ້ອງເພິ່ນນີ້ແຫຼະ ກໍຫຼັງນີ້ແຫຼະ ທີ່ເພິ່ນຢູ່ກັບທາງພໍ່ນ້າວ່າຊັ້ນເນາະ. ແຕ່ວ່ານ້ອງເພິ່ນຢູ່ນີ້ແມ່ນພຸ້ນ ໄປຢູ່ພຸ້ນພີ່ນ້ອງ ເຮືອນອ້າຍເນາະ. ກໍບໍ່ໄດ້ຢູ່ນຳ ນ້ອງເພິ່ນກໍລະຫວາດລະແວງຢູ່ເນາະ. ພໍເຂົ້າໃຈພີ່ນ້ອງເອີຍ. ເອົາ ກໍຊິປະມານນີ້ ຂອບບຸນຂອບຄຸນຫຼາຍໆເນາະ. ຢູ່ດີມີແຮງພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນຫຼາຍໆ. ພົບເຈີກັນຄລິບໜ້າພີ່ນ້ອງ. ສະບາຍດີເດີ.